ຄຸນຄ່າຂອງຄົນຢູ່ທີ່ຜົນຂອງງານ. ນີ້ຄືຄຳຂອງຄູບາອາຈານ ເພິ່ນໄດ້ສັ່ງສອນໄວ້ ໄດ້ສ້າງວັດສ້າງວາ. ນີ້ກໍຂອບມົກຂອບໃຈຄູບາອາຈານ ຂອບມົກຂອບໃຈອອກຕົນຍາດໂຍມເນາະ. ຢ່າງທີ່ພະອາຈານບອກວ່າ ຄຸນຄ່າຂອງຄົນນີ້ຢູ່ທີ່ຜົນຂອງງານນີ້. ເອົາ ນີ້ກໍນາຍຊ່າງກໍກຳລັງມຸງຫຼັງຄາເນາະ ເຮັດຫຼັງຄາ ທຳຫຼັງຄາ ສາລົງສາລານີ້ ກະເບື້ອງດິນຂໍນີ້ມຸງຂຶ້ນໄປຕິກໆໆໆນີ້. ດ້ານຫຼັງນີ້ກໍກຳລັງສ້າງທຳນ້ຳຕົກນີ້ ດ້ານຫຼັງນີ້. ໂອ້ ຖ້າແລ້ວນີ້ ຖ້າແລ້ວນີ້ງາມແທ້ ຖ້າແລ້ວຖ້າເສັດນີ້. ເອົາ ສາທຸເນາະ ບຸນກຸສົນຮັກສາເດີ. ອັນນີ້ຄືບ່ອນທຳນ້ຳຕົກ ນີ້ຄືບ່ອນຖ່າຍຮູບໄດ້. ເວລາອອກຕົນຍາດໂຍມມາວັດມາວາ ສວດມົນເສັດຮຽບຮ້ອຍ ກໍຊິມີບ່ອນຖ່າຍຮູບໄດ້ເນາະ ໂຍມພໍ່ໂຍມແມ່ໂຍມພີ່ເນາະ. ຄູ່ມື້ນີ້ຄົນເຮົາໄປວັດໄປວາ ໜຶ່ງກໍໄປເຮັດບຸນເຮັດທານ ໄຫວ້ພະສວດມົນ ຖືສິນປະຕິບັດທຳ, ສອງກໍໄປຖ່າຍຮູບ, ສາມກໍບ່ອນທີ່ເພິ່ງທາງຈິດທາງໃຈຫັ້ນລະ ໄປຫາພໍ່ແມ່ຄູບາອາຈານ. ເອົາເດີ ກະເບື້ອງນີ້ຍັງອີກປະມານ 2,500 ແຜ່ນເນາະ. ກະຜູ້ໃດຢາກມາຮັບເປັນເຈົ້າພາບເຈົ້າສັດທາ ຜູ້ແຜ່ນຜູ້ຊອງ ກະມາຮັບເປັນເຈົ້າພາບໄດ້ເດີ. ສາທຸ ສາທຸ. ຜູ້ໃດມີຊື່ຜູ້ໃດຂອງຜູ້ໃດນະ.